ວັນທີ 25 ມີນາ 2025 ບໍລິສັດ PTL Holding ຈຳກັດ ແລະ ບໍລິສັດ PSA ສາກົນຈຳກັດ ໄດ້ເຊັນສັນຍາການຮ່ວມມືຍຸດທະສາດດ້ານການຂົນສົ່ງດິຈິຕອນໂລຈິສຕິກພາຍໃນປະເທດຂອງດ່ານສາກົນສິນຄ້າທ່າບົກທ່ານາແລ້ງ ໂດຍການເຂົ້າຮ່ວມຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສຸເດສ ມາເນຍ ເອກອັກຄະລັດຖະທູດສິງກະໂປປະຈຳລາວ, ມີບັນດາຜູ້ຕາງໜ້າຈາກກະຊວງ, ອົງການຈັດຕັ້ງຕ່າງໆ, ຄະນະຜູ້ບໍລິຫານອົງກອນຕ່າງໆເຂົ້າຮ່ວມ. ລົງນາມໃນສັນຍາໂດຍທ່ານ ຈັນທອນ ສິດທິໄຊ ປະທານບໍລິສັດ PTL Holding ຈຳກັດ ແລະ ທ່ານ ເນວສັນ ແຄວັກ ປະທານບໍລິສັດ PSA ສາກົນຈຳກັດ ປະຈຳເອເຊຍຕາເວັນອອກສຽງໃຕ້. ການເຊັນສັນຍາການຮ່ວມມືຍຸດທະສາດຄັ້ງນີ້ກໍເພື່ອເປັນການຕິດຕັ້ງລະບົບ Single Window ແຫ່ງຊາດ ແລະ ລະບົບອຳນວຍຄວາມສະດວກດ້ານການຄ້າ ເພື່ອປັບປຸງການໄຫຼວຽນຂອງການຄ້າດິຈິຕອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງບໍລິສັດສິດທິໂລຈິສຕິກລາວຈຳກັດ ແລະ ບໍລິສັດຄິມສັນໂລຈິກຈຳກັດ ແລະ ຮ່ວມກັນພັດທະນາຍົກລະດັບລະບົບການຂົນສົ່ງຂອງລາວດ້ວຍລະບົບດິຈິຕອນໃຫ້ທັນສະໄໝຍິ່ງຂຶ້ນ. ຮອງຮັບການນຳເຂົ້າສົ່ງອອກ, ສົ່ງອອກຕໍ່ ແລະ ຜ່ານແດນສິນຄ້າ ໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ຊັດເຈນ, ສົ່ງເສີມການພັດທະນາພື້ນຖານໂຄງລ່າງ, ຫຼຸດຜ່ອນຕົ້ນທຶນໃນການບໍລິການ, ເພີ່ມປະສິດທິພາບໃນການເຊື່ອມໂຍງຂໍ້ມູນກັບເຄືອຂ່າຍການຂົນສົ່ງ ແລະ ທ່າເຮືອໃນທົ່ວໂລກ, ສ້າງໃຫ້ທຸລະກິດຂອງສອງບໍລິສັດເຕີບໃຫຍ່ຂະຫຍາຍຕົວ.